ານີ້ໃຫຍ່ເນາະ ເນາະ. ຮະ? ມາຫາທີ່ໂກ ຢາກໄປທຳງານເນາະ ຫາເງິນເຂົ້າບ້ານ ຄືເຂົາແວ່ນ ໄປເຝົ້າງົວ ເຈົ້າດຸ ດຸຂາຍນີ້ເຈົ້າ. ນີ້ພີ່ນ້ອງ ໃຫ້ເບິ່ງໃກ້ໆເລີຍພີ່ນ້ອງ. ປາດໂທ້ ບ່າວໄຊກໍໄດ້ເບິ່ງໃກ້ໆເນາະ ກຳລັງເຫັນພີ່ນ້ອງ. ປາດ ໂຄດແຮງເລີຍລົດລຸ້ນນີ້. ເບິ່ງແດ່ພີ່ນ້ອງ ເບິ່ງແດ່ພຸ້ນ ໃຫຍ່ສຸດຍອດເລີຍ. ອ້າວ ພີ່ນ້ອງ ນີ້ລົດດຸດ ພີ່ນ້ອງເບິ່ງເອົານີ້ ລົດໄຖນາລຸ້ນໃຫຍ່ພີ່ນ້ອງເນາະ ທີ່ນາຍາດຂອງບ່າວໄຊເນາະ. M95 M95 ພີ່ນ້ອງ ລຸ້ນນີ້ນີ້ໃຫຍ່ສຸດແລ້ວຂອງລາວພີ່ນ້ອງເນາະ. ເບິ່ງແດ່ຜູ້ ໂອ້ໂຫ ສຸດຍອດ ສຸດຍອດພີ່ນ້ອງ ນີ້ໃຫຍ່ສຸດແລ້ວນີ້. ໂອ້ ວ່າແມ່ນເຄື່ອງບິນ. ໂອ້ ຂອງແທ້ອີ່ຫຼີເນາະ. ນີ້ເນາະ ທີ່ເຈົ້າຂອງນາເພິ່ນເນາະ ເພິ່ນກໍຖືວ່າພໍໃຈເນາະ ລຸງຂອງເນາະ. ພໍໃຈ ພໍໃຈ ຈ້າງລົດໃຫຍ່ມານີ້ ຖືວ່າຄຸ້ມຄ່າໃນເມັດເງິນ. ຖ້າບໍ່ມີລົດໃຫຍ່ນີ້ ຄືຊິບໍ່ເປັນໄຮ່ນາໄຮ່ນີ້ເນາະ. ບໍ່ເປັນ ບໍ່ເປັນ ພີ່ນ້ອງ ເພິ່ນວ່າບໍ່ເປັນ. ນີ້ຄືຈາກປາກເຈົ້າຂອງນາທີ່ວ່າຍອມເສຍຄວາຍໄປໂຕໜຶ່ງ ຍ້ອນຢາກໄດ້ນາ ພີ່ນ້ອງ. ນີ້ຄືເບິ່ງນີ້ ຢາກໄດ້ນາ ຈົນຕັດສິນໃຈຂາຍຄວາຍໂຕໜຶ່ງເນາະ. ແມ່ນ ຂາຍຄວາຍໂຕໜຶ່ງນີ້ ຄືລຸງກອງຢາກ ຕອນນີ້ ເພາະວ່າໄຮ່ນາຕາກ້າກໍເລີ່ມຄັບແຄບແມ່ນບໍ່? ແມ່ນ. ລູກກໍໃຫຍ່ແລ້ວ ບາງທີກໍຢາກເຮັດໃຫ້ລູກໃຫ້ຫຼານເນາະ. ແມ່ນ. ບໍ່ແມ່ນວ່າເຮັດໃຫ້ໂຕເອງໃດ ເບິ່ງໄວ້ຂ້າງໜ້າເນາະ. ເຂົ້ານ້ຳຊຸມື້ມັນກໍແພງ ຄ່າປຸຍຄ່ານ້ຳມັນແພງບໍ່ລຸງກອງຊຸມື້ນີ້? ໂອ້ ແພງ. ແພງຫຼາຍບໍ່? ແພງຫຼາຍ. ໂອ້ ຄືຢູ່ບ້ານເຮົານີ້ຖືວ່າສຸດຍອດແລ້ວ ນ້ຳມັນເນາະ. ເຂົ້າກໍໂລໜຶ່ງປະມານ 6000 ກວ່າ. ຕີເປັນເງິນ ຕີເປັນເງິນບາດໂລຈັກບາດ? 7000 ນີ້ນະ. 7000 ກີບນີ້ປະມານ ຮອດບໍ່ 10 ບາດ? ບໍ່ຮອດບໍ່? ປະມານນີ້ບໍ່? ປະມານ 10 ບາດໂລໜຶ່ງເນາະ. ບາດ. ໂອ້ ເພິ່ນກໍຖືວ່າແພງເຕີບບໍ່? ຄືແພງຄືຖືກນີ້? ແພງ. ແພງແນ່ເນາະ. ແພງແນ່. ກໍບໍ່ມີເຂົ້າຊິຂາຍນີ້ຕິ? ບໍ່ມີ. ແຕ່ກິນຍັງຊິບໍ່ພໍແຫຼະເນາະ. ນີ້ຄືເຈົ້າລົດດຸດເນາະພີ່ນ້ອງເນາະ. ບາດນີ້ 10 ລ້ານກີບ. 10 ລ້ານກີບບໍ່? ຈ້າງລົດໃຫຍ່ໃດ໋ ລົດໃຫຍ່ຄືຈັ່ງຊີ້ນະ 10 ລ້ານກີບ. ຖ້າເປັນເງິນໄທເດ້? ເງິນໄທປະມານກວ່າບາດ. ໝື່ນກວ່າບາດເນາະ 11,000 12,000 ເນາະ ປະມານນີ້ເນາະ. ນີ້ພີ່ນ້ອງ ນີ້ຄືນາລຸງກອງຂອງບ່າວໄຊເອງເນາະ ເພິ່ນຈ້າງມາດຸດນາ ລົດ ເຂົາລຽກລົດຫຍັງນີ້ລຸງກອງນີ້? ລົດພອດ. ລົດພອດບໍ່ນີ້? ລົດໄຖນາໃຫຍ່ເນາະ. ໄຖນາໃຫຍ່. ນີ້ພີ່ນ້ອງ ນີ້ເມືອງລາວນະ ລົດໄຖນາໃຫຍ່ ເພິ່ນຈ້າງມາດຸດນາແປງນາພີ່ນ້ອງ ໃນລາຄາ 12,000 ຫຼືວ່າເງິນກີບກໍປະມານ 10 ກວ່າລ້ານເນາະ. ນີ້ເບິ່ງພີ່ນ້ອງ ໃຫຍ່ຄືນ້ອຍ ເບິ່ງລອບໆນີ້ເນາະ. ນີ້ປະມານນີ້ພີ່ນ້ອງເນາະ ລອບໆແຖວນີ້ເນາະ. ຄິດວ່າສ່ຳນີ້ລາຄາພໍໃຈບໍ່ລຸງກອງ? ພໍໃຈ. ພໍໃຈບໍ່? ຄັນສົມມຸດວ່າເຮົາເຮັດເອງເຮັດບໍ່ໄດ້ເດ້ນີ້ເນາະ. ໂອ້ ບໍ່ໄດ້. ບໍ່ໄດ້ບໍ່? ໂພນ. ໂພນນີ້ບໍ່ໄດ້ ນີ້ຄືມາດຸດໄຮ່ດຸດນາຄືຈັ່ງຊີ້ແຫຼະ ມັນເປັນໂພນພີ່ນ້ອງ ນີ້ຄືຈັ່ງຊີ້ແຫຼະ ທີ່ລຸງກອງເພິ່ນເອົາມາເຮັດເນາະ. ຖ້າບໍ່ເຮັດແບບນີ້ກໍໄຮ່ນາກໍບໍ່ລຽບເນາະ. ບໍ່ລຽບ ບໍ່ມານ້ຳ ນ້ຳ ບໍ່ ເປັນໜ້າໂນນ. ໂອ້ ປະມານນ້ຳ ນີ້ແຫຼະພີ່ນ້ອງ ລົດໄຖນາພີ່ນ້ອງເນາະ ລົດໃຫຍ່ພີ່ນ້ອງນີ້ ຈ້າງໃນລາຄາ 12,000 13,000 ດຸດໄຮ່ດຽວພີ່ນ້ອງ ແປງນາ ໃນລາຄາເງິນລາວກໍປະມານ 10 ລ້ານກີບພີ່ນ້ອງ. ນີ້ຄືລົດໄຖນາທີ່ລາວເນາະ ບໍ່ແພງ. ແພງບໍ່ລຸງກອງ ເຈົ້າວ່າສ່ຳນີ້? ກໍທຳມະດາ. ທຳມະດາເນາະ. ຄັນເຮົາບໍ່ເຮັດຈັ່ງຊີ້ ເຮົາກໍເຮັດບໍ່ໄດ້ເດ້ນີ້. ບໍ່ໄດ້. ບໍ່ໄດ້ ເພາະມັນເປັນໂພນໃຫຍ່ເນາະ ຢູ່ນີ້ເນາະ. ຄືນີ້ຄືວ່າແປງໄຮ່ແປງນາ ບ້ານເຮົາວ່າເນາະ. ແມ່ນໆ ນີ້ຄືເຈົ້າຂອງນາພີ່ນ້ອງ ນີ້ເພິ່ນທີ່ເພິ່ນຈ້າງລົດດອດ ລົດດຸດນີ້ ຟອດເດ້ເນາະ. ຟອດ. ຟອດ ລົດໃຫຍ່ເດ້ນີ້. ໃນລາຄາຈັກບາດນີ້ ລົດຈັ່ງຊີ້ຢູ່ຊີ້ ລຸງກອງ? ບໍ່. ຟອດນີ້ແໝ? ຟອດປະມານ ຮອດບໍ່ລ້ານບາດ? ມືສອງປະມານ 7-8 ແສນບາດ. ມືສອງບໍ່ນີ້ນະ? ມືສອງ. 700,000 800,000 ບໍ່ນີ້? ປາໂທ້ ພີ່ນ້ອງ ນີ້ຄືລົດຟອດ ລົດມືສອງນີ້ ໃນລາຄາ 700,000 800,000 ບາດນີ້ ພີ່ນ້ອງເບິ່ງເອົານີ້. ຖ້າວ່າຢູ່ທາງໄທນີ້ ມືໜຶ່ງນີ້ ລາຄານີ້ ລົດສ່ຳນີ້ສ່ຳໃດເນາະ? ນີ້ຄືລົງກອງວ່າລົດມືສອງເພິ່ນຊື້ 800,000 ບາດ ພີ່ນ້ອງເນາະ ນີ້ ໃນລາຄາໃນລາວຕອນນີ້ເນາະ. ເອົ້າ ຄືແພງແທ້ ຢູ່ໄທເພິ່ນບໍ່ຮອດເດ້ ຢູ່ໄທນີ້. ເພາະວ່າເຂົາດາວມາ. ດາວບໍ່ນີ້? ບໍ່ໄດ້ຊື້ເງິນສົດບໍ່? ບໍ່ໄດ້ຊື້ເງິນສົດ. ປາໂທ້ ຈັກປີກໍວ່າດາວສ່ຳນີ້ຊິວ່າ? ປະມານ 3-4 ປີ. 3-4 ປີ. ໂທ້ ຄືຊິຜ່ອນແພງເນາະ. ແພງ. ໂອ້ ໂຕນີ້ ຄືຈັ່ງຊີ້ລະພີ່ນ້ອງນີ້ ລົດໄຖດຸດໄຖນານີ້ ເຂົາແຕ່ລະປີມັນ ກໍ ນີ້ເບິ່ງເອົານີ້ ດຸດນາແຊງ. ຄັນຄືວ່າເພິ່ນນີ້ດຸດຄູ່ມື້ເດ້ເນາະ ໄປຄູ່ມື້ເດ້ນີ້. ຄູ່ມື້ ແຕ່ວ່າງານເປັນງານສຸດທ້າຍ ເຂົາກໍເລີຍວ່າ ລາຄາກໍພໍຟັງ. ອໍ ນີ້ຄືງານສຸດທ້າຍບໍ່ ຂອງປີ? ຂອງປີ. ກ່ອນຊິໄດ້ເຮັດນາເນາະ. ນີ້ພີ່ນ້ອງເນາະ ນີ້ຄືລົດໄຖນາ. ປີແບບງານກໍບໍ່ຄ່ອຍມີ ແບບມີວຽກເຮັດກໍ ອໍ ລາຄາກໍພໍຟັງ. ພໍຟັງ ພໍຈ້າງຖືກແດ່. ເມື່ອກ່ອນຄັນວ່າຍາມແລ້ງ ຍາມອັນນັ້ນ ແພງບໍ່? 20,000. 20,000 ບໍ່ ແບບນີ້? ແມ່ນ. ປາໂທ້ 20,000 ເນາະພີ່ນ້ອງນີ້ ເບິ່ງເອົານີ້. ບໍ່ຮູ້ວ່າຢູ່ໄທຊິຈັກບາດຈັ່ງຊີ້ເນາະ. ໄດ້ບໍ່ນີ້ ປະມານໄລ່ໜຶ່ງ ຮອດບໍ່? ໄດ້ ປະມານໄລ່ໜຶ່ງເນາະ ໄລ່ໜຶ່ງໃນລາຄາ 12,000 ພີ່ນ້ອງນີ້ ດຸດນານີ້ ແປງນານີ້ ບໍ່ຮູ້ວ່າແພງຫຼືຖືກເນາະ ປະເທດໄທ. ແຕ່ສຳລັບປະເທດລາວນີ້ກະ ຄັນບໍ່ຈ້າງແບບນີ້ກະບໍ່ໄດ້ເຮັດ ພີ່ນ້ອງ ກະຊິແພງແດ່. ນາບໍ່ພຽງ ນາບໍ່ພຽງ ຕ້ອງດຸດ ຕ້ອງເຖີກ ຕ້ອງໄຖມັນ ພີ່ນ້ອງເນາະ. ຄັນບໍ່ໄຖກະບໍ່ໄດ້ເນາະ ລຸງກອງເນາະ. ບໍ່ໄດ້ ເພາະວ່າເຮົານີ້ຄືຊິເບິດປັນຍາແລ້ວຈັ່ງຊີ້ ຊິເອົາກະຈົກຂຸດນີ້ບໍ່ໄດ້ເດ້ເນາະ. ບໍ່ໄດ້ແລ້ວ ມັນບໍ່ຄືລົດ. ມາກະ ບໍ່ໄດ້ ບໍ່ໄດ້ເຂົ້າ. ໝ່ອງນີ້ແຕ່ບ່າວກອງທັນໄດ້ເກີດຊະ ໝ່ອງນີ້ເນາະ ໂພນໂຕນີ້ນະ ອາຍຸຊິ 40 ແລ້ວພີ່ນ້ອງນີ້ ຍັງ ຄັນບໍ່ໃຊ້ລົດຟອດໂຕນີ້ກະບໍ່ເປັນໄຮ່ນາເດ້ເນາະ ບໍ່ເປັນເດ້ນີ້. ໂພນແບບກົກໄມ້ ເບິ່ງແດ່ພຸ້ນໂພນ ເບິ່ງແດ່ໂພນແບບນັ້ນພີ່ນ້ອງ ສູງໆແບບນັ້ນນະ. ເພິ່ນວ່າຢູ່ບໍ່ໄດ້ແລ້ວ ເຂົ້າເລີ່ມຊິບໍ່ພໍກິນລະ ລູກກໍຫຼາຍລະເນາະ ຕັດສິນໃຈຂາຍຄວາຍໂຕໜຶ່ງພີ່ນ້ອງ ຂາຍຄວາຍໂຕໜຶ່ງ ເພື່ອຈະນຳເງິນໂຕນີ້ມາແປງນາປະມານ 1 ໄລ່ໃນລາຄາ 12,000 ບາດເນາະ. ຖ້າເປັນເງິນກີບນີ້ 10 ລ້ານເນາະ ບ່າວກອງເນາະ. ໂອ້ ພີ່ນ້ອງເນາະ ໂອ້ໂຫ ແພງເຕີບຢູ່ໃດ໋ ບໍ່ແມ່ນວ່າບໍ່ແພງເນາະ. ໂອ້ ຄືຫຍັງຫຼາຍ.